ແຕ່ວ່າເຮົານີ້ ໂອ້ ເປັນແມ່ຈອກແມ່ຈ້າງກະຫຼອກກະລີຢູ່ແຖວອັນບັດໄພສອກໄພສີ. ໃນນັ້ນກໍຍັງເວົ້າ ໃຜເວົ້ານະ? ຜົວຫັ້ນແຫຼະ ຜົວເກົ່າ. ແຕ່ເຮົາຢາກໄດ້ຄືນເຮົາ ເຮົາບໍ່ຄືນ. ຄົນສູບມ້າສູບກາວເຮົາບໍ່ຢາກໄດ້. ໄອ້ຜົວຄູ່ມື້ນີ້ມັນບໍ່ສູບ ສູບແຕ່ເຫຼົ້າ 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 ບໍ່ສູບແຕ່ເຫຼົ້າ ວ່ານະ ສູບແຕ່ຢາ ແຕ່ເຫຼົ້າຢານີ້ບໍ່ກິນ. ສູບແຕ່ເຫຼົ້າ ຈະເຫັນເຕັມຕາບໍ່? ເຫັນເຕັມຕາເລີຍ ໝູກເຕະໆຢູ່ໄຮ່ກໍກົບຊິໂດດ. ສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງເອີຍ ກະຢູ່ທີ່ ເປີດຄລິບມາກະຊິແປກໆເນາະ ພີ່ນ້ອງເນາະ ຢູ່ທີ່ບ່ອນທາງເອື້ອຍມົກຈັນເພິ່ນພີ່ນ້ອງເອີຍ ເພິ່ນມາຢູ່ຫ້ອງພັກນີ້ແຫຼະເນາະທ່ານຜູ້ຊົມ ບ່ອນເພິ່ນເຮັດງານວ່າຊັ້ນຊະພີ່ນ້ອງເອີຍ. ຕັ້ງແຕ່ບ່າວເທ່ມາແຕ່ກ່ອນເພິ່ນກໍບໍ່ໄດ້ເຂົ້າມາເລີຍ ແລ້ວມື້ນີ້ເອື້ອຍເພິ່ນວ່າຂໍຄວາມຊ່ວຍເຫຼືອ ຢາກໃຫ້ບ່າວເທ່ຊ່ວຍຖ່າຍຄລິບເພິ່ນແດ່ວ່າຊັ້ນ ເພິ່ນຢາກຕາມຫາລູກສາວເນາະ ຄືວ່າຊີ້ແຫຼະເນາະທ່ານຜູ້ຊົມເນາະ. ຈັ່ງໃດກະເຂົ້າໄປໂອ້ໄປລົມກັບທາງເອື້ອຍມົກຈັນເພິ່ນເລີຍພີ່ນ້ອງເອີຍ. ແລະຢູ່ໃນຫັ້ນແຫຼະເນາະ. ປ້າ ໄກ່ເພິ່ນເອົາມາແຕ່ກີ້ນີ້ບໍ່ໄດ້ປ່ອຍເລີຍນະນີ້ເນາະ ຂັງນີ້ເລີຍ. ໂອ້ ເພິ່ນຂັງໄວ້ເບິດເລີຍພີ່ນ້ອງເອີຍ. ນີ້ ພຸ້ນນະ ປ້າໂທ້ ສະບາຍດີເດີ. ໂດຍ ໂອ້ ຢູ່ນີ້ ນີ້ເນາະ. ປ້າໂທ້ ພີ່ນ້ອງເອີຍ ຖືວ່າຄັກອີ່ຫຼີ ບ່ອນເພິ່ນພັກເພິ່ນເຊົາກະນີ້. ແມ່ນ ຢູ່ຜູ້ດຽວເອື້ອຍ? ຢູ່ຜູ້ດຽວ ຜົວໄປເຮັດວຽກ. ນີ້ ຕອນສະບຸນ ຫຍັງອັນນີ້? ສະບຸນມາຊ່ອຍເຫຼືອ. ຜ້າ ຜ້າຫົ່ມ ຜ້າຫົ່ມ. ຕອນວ່າ ຕອນເຮົາບໍ່ສ່ຽງເດ້ ໄປຖ່າຍເດ້. ສະບຸນບ້ານນານະບໍ່? ແມ່ນ. ອັນນີ້ຂອງສະບຸນ ອັນນີ້ຂອງບໍ່ສ່ຽງ. ບໍ່ສ່ຽງ. ໄດ້ຜ້າຫົ່ມພີ່ນ້ອງເອີຍ. ແມ່ນ. ຍັງກໍມີສອງບ່ອນນອນຊະ. ອັນນີ້ ກໍນອນນຳກັນແຫຼະ ເອົາຄືນກັນມາ. ບໍ່ ເຫັນໝາ ຂັງໝາໄວ້ນີ້. ແມ່ນ. ຂັງໝາ. ປ້າ ເຄື່ອງເພິ່ນຂົນມາແຕ່ພຸ້ນແນ່ເນາະ. ແມ່ນ. ສະມາປິພີ່ນ້ອງເອີຍ. ຜົວຍັງບໍ່ເລີກການບໍ່? ຍັງເດ້ ຕອນຂົນມາກໍໄດ້ເນາະ. ອັນນີ້ບໍ່? ເດ້ ຍັງຢູ່ເດ້. ໃຊ່ ຄືເຂົາເວົ້າວ່າອັນຂາຍແລ້ວວ່າອັນນີ້ນະ. ໂອ້ ປາກຄົນເນາະ. ເຫັນໃນຄລິບເນາະ ວ່າແມ່ນເອື້ອຍໝົກຈັນຂາຍແລ້ວບໍ່ ວ່າອັນໄຟໂຊລາເຊວວ່າ. ນີ້ເດ້ ນີ້. ພຸ້ນນະ ມາຂົນມາແລ້ວບັດນີ້ພີ່ນ້ອງເອີຍ. ມີແຕ່ຂາຍອີ່ຫຍັງ ຢາກໃຫ້ນ້ອງມາເບິ່ງອັນນີ້ແຫຼະ. ອັນນີ້ ຈະແຈ້ງກະເຈົ້ານີ້. ເຈົ້າໄດ້ເຫັນໃນຄລິບບໍ່? ແມ່ນ. ນີ້ຍັງຄືເກົ່າ. ນີ້ ອັນນີ້ກະນີ້ ສາຍຢາງກໍໄດ້ນີ້ເດ້ ນີ້ສາຍຢາງແມ່ຊື້. ໂດຍ. ນີ້ຂາຍຢູ່ໃສ? ອັນນີ້ກະຖັງ. ມີຫຍັງອີກບັດນີ້ ອອກມາເບິ່ງເນາະ. ຖັງ. ຖັງ. ນີ້ເດ້ ຖັງອີ່ແມ່ຊື້ ຕອນນີ້ແມ່ສອນຊື້ໃຫ້ໄປຢູ່ພຸ້ນເດ້. ຊິຂາຍອີ່ສັງ ຂາຍໄປເຮັດຫຍັງ? ໂດຍ. ຊື້ໃຫ້ເນາະ. ຖືວ່າເບິດແລ້ວບໍ່ບັດນີ້ ເບິດເທົ່ານີ້ບໍ່? ເບິດເທົ່ານີ້. ພັດລົມເດ້ ບໍ່ແມ່ນບໍ່? ບໍ່ ພັດລົມບໍ່ແມ່ນຕິ. ເຮົາຊື້ເອງພັດລົມ. ໂດຍ. ຍັງຈັກໜ່ວຍໄຟໂຊລາເຊວບັດນີ້? ຍັງສາມຄືເກົ່າ. ສາມຕິ? ແມ່ນ. ແມ່ນ. ໂດຍ. ອັນຖັງຫັ້ນຢູ່ພຸ້ນ ຢູ່ເຮືອນພຸ້ນ ຢູ່ນອກພຸ້ນ ຢູ່ບ້ານດົງຄຳຫຼວງ. ດົງຄຳຫຼວງ. ຢາກໃຫ້ນ້ອງນີ້ຈະແຈ້ງ ຢາກໃຫ້ຄົນຮູ້ຈັກນຳນີ້ຍັງ. ໂດຍ. ແມ່ນ. ເຈົ້າແຫຼະບໍ່ຄັກປານໃດ ອັນທີ່ເຫັນເພິ່ນອັນນັ້ນບໍ່ ເພິ່ນເວົ້ານັ້ນບໍ່? ຢາກໃຫ້ມາ ຢາກໃຫ້ເຫັນ ໃຫ້ເຫັນນຳນີ້ນະ. ນີ້ ເບິດສາມ. ຍັງຄົບບໍ່? ຍັງຄົບເບິດ. ຍັງຄົບເນາະ. ນີ້ ນີ້ ຈະເບິ່ງ ເບິ່ງ ເບິ່ງ. ໂດຍ. ຖັງຖິ້ມ ຖັງອັນນີ້ເອົາມາໃສ່ນ້ຳ. ຖັງອັນກະພຸຍໃຫຍ່ໆ ຂຽວແບບນີ້ຫັ້ນຢູ່ພຸ້ນ. ແລ້ວກະປານອັນໜຶ່ງ ຍັງສອງ ມັນສາມເດ້. ໂດຍ. ນະ. ແຕ່ຄືບໍ່ເອົາມາ ຖັງຢູ່ພຸ້ນ ຄົນມາເອົາບໍ່? ມັນບໍ່ໄດ້ໄປຢູ່. ໄປຢູ່ຕິ? ໄປແຕ່ລະເທື່ອ. ໄປຈອບເບິ່ງຢູ່ເນາະ. ແມ່ນ. ໄປທຸກທິດແມ່ນບໍ່? ແມ່ນ. ອັນນີ້ຫັ້ນ ມີແຕ່ຂອງເກົ່າເບິດອັນນີ້. ທາງອີ່ແມ່ຊື້ກໍຢູ່ພຸ້ນໝົດ. ສີຜ້າ. ໂດຍ. ລົງຄຳຫຼວງພຸ້ນໝົດ. ໂດຍ. ແຕ່ລະທິດໄປຈອບ ແຕ່ລະທິດ ເຫັນນີ້ ເຫັນນຳກັນ FC ເອີຍນີ້. ໂດຍ. ຄັນຂາຍເກັບເນາະ ເພື່ອຊິໄດ້. ແມ່ນ. ແມ່ນ ຂອງຖືກ ໆ. ໂດຍ. ແລ້ວກໍຮ້ອງນ້ອງມານີ້ກໍຢາກຂ່າວໃຫ້ FC ຄັນຮູ້ ເຖົ້າເປົ້າຫັ້ນ ລູກຫັ້ນໄປບໍ່ບອກໃຜ. ຢາກໃຫ້ພໍ່ເທ່ມານີ້ແຫຼະ. ຢາກໃຫ້ເຮົາແບບເປັນສື່ໃຫ້. ແມ່ນ. ເປົ້ານະໃຜ ລູກເຈົ້າບໍ່? ແມ່ນ. ຊື່ເປົ້າ. ຜູ້ຊາຍບໍ່? ຜູ້ຊາຍ. ຜູ້ຊາຍ. ຊື່ເຖົ້າເປົ້າ ຄັນເຫັນໃຫ້ມາແດ່ ຢ້ານເພິ່ນເນາະ ມັນດິນແຜ່ນດິນບອກດິນໄຫວ ຢ້ານແຫຼະເນາະ ແມ່ນບ້ານເມືອງເຮົາ ຢາກໃຫ້ມາແຫຼະ. ພໍ່ເພິ່ນກໍໂທໃຫ້ມາໄປເອົາລູກຊາຍ. ໂດຍ. ຕົວເອງກໍບໍ່ເຄີຍເຫັນໜ້າຈັກເທື່ອ ປະແຕ່ຍັງນ້ອຍໆ ແຕ່ FC ແຕ່ກີ້ຢູ່ນຳບ່າວພອນ FC ບ່າວພອນນີ້ກໍໃຫ້ເອື້ອຍນີ້ໄປເອົາ. ໃຫ້ໄປເອົາຢູ່ແຕ່ FC ຢູ່ ລູກເຈົ້ານະຢູ່ນຳພໍ່? ນຳພໍ່ຢູ່ປາກເຊ ອັດຕະປື. ອັດຕະປື. ແມ່ນ. ແລ້ວມານີ້ຫາຍນະດົນແລ້ວ? ຫ້ວຍ ປະກໍແຕ່ນ້ອຍໆ. ປະແຕ່ນ້ອຍ. ແມ່ນ ຄັນເຮົາຊິເອົາໄປກໍ ເຮົາກໍບໍ່ກຸ້ມລູກ. ແລະບັດນີ້ເຈົ້າແນວໃດ ບັດນີ້ນະ ຢາກໃຫ້ລູກມາຢູ່ນຳເຈົ້າຊິບໍ່? ພໍ່ເຂົາຊິໂທມາ. ໂທຫາບ່າວຈ້ອຍ ບ່າວຈ້ອຍໄປເອົາເບີໂທນຳນ້ອງຫັ້ນເດ. ແຕ່ວ່າເຮົານີ້ ໂອ້ ເປັນແມ່ຈອກແມ່ຈ້າງ ກະຫຼອກກະລີຢູ່ແຖວອັນບັດໄພສອກໄພສີ. ຕາ ໃນນັ້ນກໍຍັງເວົ້າ. ໃຜເວົ້ານະ? ຜົວຫັ້ນແຫຼະ ຜົວເກົ່າ. ແຕ່ເຮົາຢາກໄດ້ຄືນເຮົາ ເຮົາບໍ່ຄືນ. ຄົນສູບມ້າສູບກາວ ເຮົາບໍ່ຢາກໄດ້. ໄອ້ຜົວຄູ່ມື້ນີ້ມັນບໍ່ສູບ ສູບແຕ່ເຫຼົ້າ. ສູບແຕ່ເຫຼົ້າ ບໍ່ສູບແຕ່ເຫຼົ້າວ່າ ອັນນ່າ ສູບແຕ່ຢາ ແຕ່ເຫຼົ້າຢານີ້ບໍ່ກິນ. ສູບແຕ່ເຫຼົ້າ ຜິດເວົ້າຜິດເນາະ. ໂດຍ. ແລ້ວບັດນີ້ຜົວເຈົ້ານະຫາເລື່ອງໃສ່ເຈົ້າວ່າເປັນ ກະຫຼອກກະລີ. ກະລີ ຢູ່ນຳໄພສີ. ໄພແສງສີ. ເຂົາຢູ່ໃສສຸກຢູ່ຫັ້ນ. ເວົ້າໃຫ້ເຮົາຫັ້ນ ເຮົາວ່າຊິໄປອັນ ພາລູກຫັ້ນໄປຖາງປ່າຢູ່ຈັດສັນນີ້ ຊິເຮັດຕູບໃຫ້ລູກຢູ່ ຄັນລູກມາ. ດຽວນີ້ຫັ້ນຊິພານ້ອງໄປເບິ່ງຈັກໜ້ອຍນີ້. ແລ້ວເພິ່ນຊິມາບໍ່ຊະ ລູກເຈົ້າ ເພິ່ນຊິມາ? ໃຫ້ໄປເອົາ. ໃຫ້ໄປເອົາ. ຍັງບໍ່ມີເງິນ. ໃຊ້ງົບເທົ່າໃດໄປເອົານະ? ຫ້ວຍ ບໍ່ຮູ້ຄືກັນ ດຽວນີ້ຫະ ບໍ່ຮູ້ຄືກັນ ຢູ່ອັດຕະປື. ແລ້ວລູກເຈົ້ານະຊິມາບໍ່? ເພິ່ນວ່າຊິມາບໍ່? ເພິ່ນໃຫ້ໄປເອົາ ແຕ່ວ່າໃຫ້ລົງມາ ໂທແລ້ວບໍ່ຈັກມາ. ບໍ່ ບອກອັນນ້ອງອັນນັ້ນຂຶ້ນລົດເມເດ້ ຂີ່ລົດເມອັດຕະປື. ບໍ່ມາ ຄັນແມ່ບໍ່ໄປເອົາ ຢ້ານ. ກໍຕອນນັ້ນຫັ້ນ ບ່າວພອນມາເນາະ ກໍ FC ບ່າວພອນຫັ້ນ ໃຫ້ FC ບອກວ່າໃຫ້ໄປຕາມລູກເຈົ້າຊະ. FC ບ່າວພອນບອກນະ. ໂດຍ. ແຕ່ເຮົາກໍເຊີຍຢູ່ ເຮົາກໍບໍ່ໄດ້ສົນໃຈຫັ້ນນະ. ຂອງເຂົາຢູ່ນຳພໍ່ນຳແມ່ນຳປູ່ນຳຍ່າ ເຮົາກໍເຊີຍຢູ່ຫັ້ນນະ. ບັດນີ້ເຂົາໂທມາສອງສາມມື້ ເຂົາວ່າໃຫ້ໄປເອົາ. ໃຫ້ໄປເອົາ ແລ້ວເຮົາກໍວ່າຊິໄປເອົາ ເຮົາລະບໍ່ມີເງິນ. ມັນຕ້ອງໃຊ້ເງິນເນາະ. ແມ່ນ. ຈັກເທົ່າໃດ ເງິນເດືອນກໍຍັງບໍ່ໄດ້ ວັນທີ 5 ພຸ້ນ. ແລ້ວບັດນີ້ສະຫຼຸບແລ້ວເພິ່ນຊິມາພີ້? ແມ່ນ ມາແລ້ວວ່າຊິໄປຢູ່ຈັດສັນນີ້ ຊິໄປປຸກຕູບໃຫ້ລູກຢູ່. ເພິ່ນໃຫ້ຢູ່ບໍ່? ເພິ່ນກໍຍັງບໍ່ໄດ້ເວົ້າ ເພິ່ນວ່າຊິໄປປຸກ ຄັນໄດ້ເງິນເດືອນນີ້ວ່າຊິໄປປຸກຕູບ ວ່າຈະໃຫ້ພານ້ອງໄປເບິ່ງຈັກໜ້ອຍນີ້. ຊິພານ້ອງໄປເບິ່ງ ບັດມາຊິມາໃຫ້ຜົວມາເອົາດອກ. ແລ້ວກໍ ຈັກປີອັນລູກເຈົ້ານະ? ບໍ່ຮູ້. ບໍ່ຮູ້ ເຈົ້າກໍຈື່ບໍ່ໄດ້ຕິ? ເຈົ້າກໍຈື່ບໍ່ໄດ້ວ່າເກີດເດືອນໃດປີໃດເນາະ. ຈັກປີບໍ່ຮູ້. ລູກກົກບໍ່ຜູ້ນີ້ນະ? ໄປໄທຫະ ຍັງວ່າເຮົາກໍນອນບໍ່ຫຼັບ ມື້ຄືນນີ້ກໍບົນກະວາຍ ແຕ່ພໍ່ເພິ່ນໂທມາ ແຕ່ບໍ່ແມ່ນຕຳຫຼອກຕຳຫຼວດດອກ. ເພິ່ນໂທມາຫາຫັ້ນ ບ່າວຈ້ອຍວ່າເພິ່ນເປັນຕຳຫຼວດ ບໍ່ແມ່ນເປັນຕຳຫຼວດດອກ ພໍ່ຜົວເກົ່າເຮົານີ້ແຫຼະ. ພໍ່ຂອງລູກ. ແມ່ນ ແຕ່ເພິ່ນບໍ່ໄດ້ເປັນຕຳຫຼອກຕຳຫຼວດດອກ ເພິ່ນໂທມາຫາ. ແລ້ວບັດນີ້ນະ ລາວຢາກຄືນດີກັບເຈົ້າ? ຢາກຄືນດີ ເຮົາບໍ່ຄືນ ເຮົາເອົາຜົວແລ້ວເດ້ ມັນຫຼາຍປີແລ້ວ ລູກເຮົາກໍຈົນໃຫຍ່ເບິດ. ມັນອັນນັ້ນແຫຼະເນາະ ມັນເກີນແລ້ວເນາະ. ຄືນແລ້ວເຮົາ. ຄືນ ເຮົາກໍເອົາຜົວແລ້ວເນາະ. ແມ່ນ. ເພິ່ນໄດ້ຢາກຄືນເຮົາ ແລ້ວເວົ້າໃຫ້ເຮົາຢູ່ວ່າ ເວົ້າຊິເສຍຫາຍ. ແມ່ນ ເວົ້າກໍເວົ້າຊະ ໃຜຢາກເຊື່ອກໍເຊື່ອ ເຮົານີ້ ແຕ່ເຮົາເກີດອີ່ຫຼີຢູ່ມຸກດາຫານ. ແຕ່ພໍ່ລ້ຽງແມ່ລ້ຽງເຮົາຫັ້ນຕາຍ ເຮົາກໍເກີດຢູ່ພົນນີ້ ໃຫຍ່ຢູ່ອັນສະພານໃຕ້ສະພານເໜືອນີ້ ຢູ່ສະຫວັນ. ເຫັນດອກຢູ່ແບບຄລິບເບົາອັນຈ່ອຍຫັ້ນ. ໂດຍ. ເພິ່ນເວົ້າມາ. ໂດຍ. ແຕ່ເວົ້າເສຍຫອກເສຍຫາຍນີ້ ເຮົາກໍບໍ່ຢາກໃຫ້ເວົ້າຫັ້ນແຫຼະ. ເຮົາບໍ່ຢາກຄືນ ລູກກໍໃຫຍ່ແລ້ວ ເຮົາກໍເອົາຜົວໃໝ່ແລ້ວເດ້. ເຮົາບໍ່ຢາກຄືນ ເຮົາກໍໄດ້ ກໍຢາກຄືນເຮົາແລ້ວໄປເວົ້າ ບ່ອນໃດໃຜສຸກໃຜສະຫວ່າງໂດ. ເຮົາໄປຢູ່ໄປໄທ ບໍ່ແມ່ນຊິໄປຂາຍໂຕໄດ໋ ຄັນຂາຍໂຕບໍ່ແບບນີ້ດອກ. ບໍ່ເຄີຍຂາຍໂຕດອກ. ລາວເບິ່ງບໍ່ໃນຄລິບ? ມີປະຫວັດ. ຮະ? ໃນຄລິບລາວກໍເບິ່ງບໍ່? ເບິ່ງຄລິບບໍ່ຈ່ອຍ. ໂທມາຫາບໍ່ຈ່ອຍຫັ້ນເດ້. ລາວກໍຄືຊິເຫັນແຫຼະເນາະ ຄລິບກໍເນາະ. ແມ່ນ ວ່າຄົນຜູ້ນີ້ຫັ້ນເຂົ້າສຸກຢູ່ໃສໄດ້ໄປ. ເວົ້າໃຫ້ເຮົາວ່າມືເປັນຫຼັງມືແນວນັ້ນແນວນີ້ ເວົ້າໃຫ້ເຮົາ. ເສຍແຫຼະ ເວົ້າກໍຢ່າ. ຜູ້ໃດຊິຊັງກໍຊັງ ຜູ້ໃດບໍ່ຊັງກໍຄອມເມັນມາ ບ່ອນໃດມັນດີບໍ່ດີກໍໄດ້. ໂດຍ. ໃຫ້ FC ແລະເຂົ້າໃຈ. ໂດຍ. ໃຜແລະຊິປາລູກ ເຮົາກໍປາບໍ່ໄດ້ ມັນແມ່ນເລືອດເຮົາ ແລະເຮົາບໍ່ກຸ້ມເນາະ. ແຕ່ຢູ່ອັນ ແຕ່ກີ້ບ່າວພອນເນາະ ໄປຊ່ອຍ FC ບ່າວພອນຫາ ໃຫ້ເຈົ້າໄປນຳ ບໍ່ເວົ້າເລື່ອງອື່ນ ໃຫ້ໄປນຳລູກເຈົ້າ. FC ບ່າວພອນບອກຫຼາຍ. ບອກເຮົາ ເຮົາກໍຢາກໄປຢູ່ ເຮົາບໍ່ມີເງິນຕອນນີ້ຫາ. ໂດຍ. ເຮົາກໍຢາກໄປ ແຕ່ຄິດຢູ່ຄູ່ມື້ ມື້ຄືນກໍນອນບໍ່ຫຼັບ ວ່າຜົວໂທມາ ແລ້ວກໍບໍ່ອັນນັ້ນເດ້. ເຂົ້າ ເງິນຊິຊື້ເຂົ້າກໍຍັງບໍ່ມີເດ້. ເຂົ້າໜຽວນີ້ບໍ່ນີ້? ແມ່ນ ແຕ່ເງິນຊິຊື້ກວດນີ້ນະ ນີ້ໆໆໆ ກວດນີ້. ຄ່າເງິນເດືອນນີ້ ຈັກສ່ຳໃດ ວັນທີ 5 ຕິ? ແມ່ນ ມື້ອື່ນມື້ເນາະ ມື້ອອກ ວັນທີ 5. ແມ່ນ. ຈະໄດ້ເທົ່າໃດເງິນເດືອນເຮັດນະ? 2 ລ້ານ 6. ຜູ້ດຽວເຈົ້າໄດ້? ແມ່ນ. ໂອ້ 2 ລ້ານ 6. ຖືວ່າບໍ່ທຳມະດາເດ້. ແມ່ນ. ບັດຜົວເຈົ້າເດ້ຊະ? ເພິ່ນຫັ້ນລ້ານ 7. ລ້ານ 7 ເຈົ້າໄດ້ຫຼາຍກວ່າຜົວ. ຂະຫຍັນເນາະ. ຂອງເຈົ້ານະບໍ່? ຂະຫຍັນເພິ່ນ ອັນນີ້ແຫຼະ ນີ້ຢາກເວົ້າແນວນີ້ແຫຼະ ນີ້ເພິ່ນກໍວ່າເຮົາຂາຍເບິດ ໃຫ້ເຫັນ FC ນີ້ ເອົາ. ໂດຍ. ນີ້ ຖັງທີ່ ຍັງຄືເກົ່າເນາະ? ຄືເກົ່າ ຄືເກົ່າ ຖັງຫັ້ນລະຢູ່ພຸ້ນ. ຖືວ່າຍັງຄົບ. ແມ່ນ ຂາຍໄປເຮັດຫຍັງ? ຂາຍເພື່ອເຮົາຊິໄດ້. ເຫັນ FC ຄອມເມັນວ່າ ສາວມຸກຈັນຂາຍໄປແລ້ວຫວາ? ເດ້ ໃຫ້ເບິ່ງ ບໍ່ເຄີຍ ໃຫ້ເບິ່ງເອົາ. ໂດຍ. ອັນນີ້ຂອງແມ່ທີ່ຢູ່ຕ່າງປະເທດ ລາວຊື້ແຕ່ລາວຢູ່ພຸ້ນ. ເກັບມ້ຽນຢູ່ນີ້ ນີ້ເດ້ ຊິໃຫ້ເບິ່ງ. ລືມໄປເບິ່ງ. ໂດຍ. ມີຫຍັງນັ້ນ ຖ້ວຍບ່ວງ ຖ້ວຍບ່ວງ. ມຸ້ງ ມີບໍ່ພໍນີ້ ໝໍ້ ແມ່ນ ໜຶ່ງກັບນີ້ບໍ່ພໍຊື້ ສາກບໍ່ພໍຊື້ນີ້ ນີ້ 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 ມີໝົດ ຍັງໝົດ ຂອງບໍ່ພໍຊື້ ຍັງບໍ່ໄດ້ໃຊ້ງານເລີຍເນາະ. ນີ້ຂອງອີ່ແມ່ທີ່ລາວມາແຕ່ຕ່າງປະເທດ. ໂດຍ. ນີ້ກໍພອນຊື້ນີ້ ເຫັນໝົດນີ້. ໂອ້ ເປັນຕາເຂົ້າເທົ່ານີ້ກັນເນາະ. ເຄື່ອງອີ່ແມ່ຊື້ຕອນລາວມາຊ່ອຍເຫຼືອນະ. ແມ່ນໝົດຂອງລາວຊື້ນີ້. ໂດຍ. ນີ້ ນີ້ ຖ້ວຍບ່ວງນີ້ແມ່ນໝົດຂອງລາວ ຊິຂາຍໄປເຮັດຫຍັງ? ຍັງຄົບເນາະ. ຂອງເຮົາເອງ ເອົາມາແຕ່ຕ່າງປະເທດ. ໂດຍ ໂດຍ. ເຈົ້າ ເປັນມືກອງເທິນຄືເກົ່າ. ຍັງບໍ່ໄດ້ອັນນັ້ນເນາະ. ຂາຍເດ້ ບໍ່ເທ່ຊື້ ຊິຂາຍເທົ່າໃດໃຫ້ຊື້ເອົານີ້. ໝົດເທົ່າໃດເພິ່ນຊື້ບໍ່ຮູ້. ໃຫ້ບ່າວເທ່ຊື້ໄປຂາຍ ເບິດຫຼາຍເດ້ນີ້ເນາະ ໄປຊື້ໄປແຈກໄປ ຊື້ຢູ່ຜ້າຫົ່ມກໍໄດ້ ໂດຍ ເອົາເສຍອັນຂອງອັນ ສາວບຸນບັນນາ ສາວບຸນບັນນາ ໃນສາດເພິ່ນກໍ ໂດຍ ເຕັມຫ້ອງອາຍະພີ່ນ້ອງເອີຍ. ອັນນີ້ກໍຂອງບ່າວພອນ ສ່ຳຊິປູເນາະ ແມ່ນ ຂອງບ່າວພອນ ຕົວນີ້ໃສ່ໃນສາດອັນໜຶ່ງ ບໍ່ແມ່ນຕົວນັ້ນບໍ່? ອໍ ຕາຫ້ອງພີ່ນ້ອງ ຂາຍເດ້ ຊິຂາຍປະເພດນີ້ແຫຼະ ບໍ່ມີເງິນຊື້ ຊິໄປລູກ ຊິບໍ່ມີເງິນຕາມລູກຕິ ຕົວນີ້ແຫຼະ ພັດລົມເຮົາຊື້ ເອົາພັດລົມອີ່ແມ່ຊື້ ໂດຍ ຄືວ່າຢາກເວົ້າເລື່ອງຕະດອກຕະດິນນຳບໍ່ ແນວໃດ? ແມ່ນ ມັນວ່າແນວໃດເລື່ອງຕະດິນນະ? ໃບຕະດອກຕະດິນນີ້ ຊື້ ໃບຊື້ຂາຍ ໃບຊື້ຂາຍກໍບໍ່ໄດ້ ພໍ່ບ້ານກໍບໍ່ມີເຊັນ ແລ້ວກໍບັດຄົນທີ່ຂາຍດິນກໍເຮົາບໍ່ໄດ້ເຊັນ ບໍ່ໄດ້ສັ່ງເນາະ ເຮົາແຫຼະບໍ່ແນ່ນອນຫັ້ນນະ ເຮົາຢາກຖາມນ້ອງແນວນັ້ນແຫຼະ ເຮົາຈັ່ງເອີ້ນນ້ອງມາແດ່ ແລ້ວກໍຊື່ເຮົາ ແລ້ວກໍຊື່ຜົວແດ່ເນາະ ຜູ້ເຈົ້າດິນແດ່ ແລ້ວກໍພໍ່ບ້ານແດ່ ລາຍເຊັນ ນາງນີ້ ນີ້ເຊັນໃຫ້ນາງນີ້ເນາະ ນີ້ຊື່ນາງນີ້ ແມ່ນບໍ່? ຊື່ທ້າວນີ້ ບໍ່ມີ ບໍ່ມີ ອ້າວ ເຮົາຍັງບໍ່ເຫັນເລີຍ ແລ້ວມື້ນີ້ຈະຕ້ອງການຢາກໄດ້ໃບຕາດິນຊີ້ບໍ່? ແມ່ນ ເພິ່ນວ່າຊື້ໃຫ້ເຮົາ ເພິ່ນຍັງບໍ່ເຫັນ ຈັກປີແລ້ວ ແຕ່ 2002 ຈັກປີແລ້ວ? 2022 ບໍ່? ແມ່ນ 2022 3 4 5 3 4 ປີແລ້ວ ນີ້ ຈັກປີແລ້ວເຈົ້າວ່າ? 3 4 ປີນີ້ແລ້ວ ນີ້ ຕອນເຮົາຢູ່ ເຮົາກໍຢາກໄດ້ ບັດນີ້ຄິດແນວໃດ? ບັດນີ້ຄິດແບບວ່າຢ້ານເພິ່ນຫຼອກໃຫ້ໄປເຜົາສວນເຜົາຫຍັງລ້າໆຊີ້ບໍ່? ແມ່ນ ມັນບໍ່ຢາກປານໃດ ຜົວເຮົາກໍ ມັນກໍບໍ່ຢາກປາກນະ ມັນກໍໄດ້ ບໍ່ຢາກປາກ ອີ່ມມັນວ່າ ບໍ່ຢາກເວົ້າຫຼາຍ ແມ່ນ ເພິ່ນກໍໄດ້ ໃນໃຈເຈົ້ານະຄິດວ່າຢ້ານເພິ່ນແບບວ່າຊື້ອັນດິນໄວ້ແລ້ວໃຫ້ເຈົ້າໄປເຜົາສວນໃຫ້ລ້າໆ ປະມານນີ້ ແມ່ນ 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 ແລ້ວກໍເລີຍຕ້ອງການຢາກເຫັນໃບຕາດິນ ໃບຊື້ຂາຍຫຍັງແບບຊັດເຈນ ແມ່ນ ໃບຊື້ຂາຍ ແມ່ນ ຢາກໄດ້ໃບຊື້ຂາຍ ແມ່ນ ຄືວ່າເຫັນເຂົາເອົາລົງໃນຄລິບ ຄືວ່າເຈົ້າຢາກໄດ້ໃບຕາດິນ ຢາກເອົາ ແມ່ນ ຢາກຂາຍຫັ້ນບໍ່? ຢາກໄດ້ແຫຼະເນາະ ເປັນຊື່ເຮົາ ວ່າຊື້ໃຫ້ເຮົາ ເຈົ້າ ເຮົາກໍຢາກໄດ້ແມ່ນບໍ່? ເຫດຜົນທີ່ເຈົ້າຢາກໄດ້ໃບຕາດິນນັ້ນ ເຈົ້າຢາກເອົາໄປຂາຍຕໍ່ຊີ້ບໍ່? ບໍ່ ເຮົາກໍຢາກເອົາໄວ້ນີ້ ບໍ່ ກໍຄືເຮົາຢາກໄດ້ໃຫ້ລູກເຮົາ ລູກເຮົາຍັງແມ່ນບໍ່? ໃຫ້ເຫັນໃນຄລິບເດີ ທີດຽວ ບໍ່ແມ່ນບໍ່? ແລ້ວບໍ່ໄດ້ເວົ້າວ່າຂາຍ ແລ້ວກໍເຮົາຢາກໃຫ້ລູກເຮົາ ລູກເຮົາເນາະ ລູກເຮົາກໍມັນພົວພັນມາເດ້ບາດນີ້ ແຕ່ກີ້ເຂົາບໍ່ໄດ້ພົວພັນ ເຮົາກໍວ່າເຮົາບໍ່ມີລູກ ໂດຍ ແມ່ນບໍ່? ໂດຍ ເຂົາກໍເປັນອັນນັ້ນແຫຼະ ຢູ່ນຳພໍ່ນຳແມ່ເຂົາ ນຳປູ່ນຳຍ່າ ນີ້ເຂົາພົວພັນມາບາດນີ້ ເຮົາກໍຊິເອົາມ້ຽນໃຫ້ລູກເຮົາ ແມ່ນບໍ່? ເຮົາກໍມີລູກໄປຊື່ເຮົາ ບັດຜູ້ໃດລ້ຽງເຮົາ ເຮົາກໍໃຫ້ ແມ່ນບໍ່? ແມ່ນ ລູກຫຼານຄືກັນ ຄັນເຮົາວ່າ ລູກຫຼານວ່າ ດຽວນີ້ຫັ້ນປ້ານີ້ໂທໄປບໍ່ໄດ້ ແລ້ວເຮົາຊິຕັກນ້ຳປ້າ ເຊັນໃຫ້ຜູ້ນີ້ເດີ ເບິ່ງແມ່ນບໍ່? ຜູ້ໃດມາໜຶ້ງເຂົ້າໜຶ້ງນ້ຳໃຫ້ເຮົາ ເຮົາໄປບໍ່ເປັນ ແລ້ວເຮົາກໍໃຫ້ຜູ້ນັ້ນແມ່ນບໍ່? ບັດນີ້ເຮົາກໍເອົາມ້ຽນໃຫ້ລູກເຮົາ ບາດນີ້ ໂດຍ ລູກເຮົາກໍມີ ແຕ່ກີ້ເຂົາຍັງວ່າບໍ່ພົວພັນເດ້ ເຮົາກໍບໍ່ໄດ້ເບີເຂົາ ແຕ່ກີ້ນະເຈົ້າບໍ່ໄດ້ເວົ້າວ່າເຈົ້າມີລູກນະ? ບໍ່ ຄືປິດບັງເລີຍ ປິດບັງເລີຍ ປິດບັງແບບວ່າບໍ່ ເອົາຜູ້ນີ້ບໍ່ໄດ້ລູກເດ້ ເຮົາກໍບໍ່ໄດ້ເວົ້າ ເຈົ້າກໍບໍ່ໄດ້ເວົ້າກ່ຽວກັບຜົວເກົ່າ ແຕ່ເວົ້ານຳບ່າວພອນ ແຕ່ຢູ່ໃນຄລິບບ່າວພອນກໍ FC ບ່າວພອນກໍບອກເຮົາໄປຫາລູກ ໄປຖາມເອົາລູກພຸ້ນ ບ່າວພອນເວົ້າ ເຮົາກໍວ່າຈັກຊິໄປຈັ່ງໃດ ເຮົາກໍ ເອົ້າ ຢູ່ໄປນີ້ແຫຼະ ຄິດວ່ານະ ຜົວກໍບອກຢູ່ວ່າໄປເອົາລູກຕິ ເຮົາກໍໜຶ່ງມາເຮົາກໍບໍ່ມີເງິນ ຂາດໆເຂີນໆ ແມ່ນບໍ່? ໂດຍ ເຮົາກໍບໍ່ຢາກໄປບາດນີ້ຫັ້ນນະ ແລະ ອັນລູກເຈົ້ານັ້ນຈັກຄົນ? ສອງ ສອງຄົນ ມີແຕ່ຜູ້ຊາຍໝົດ ແຕ່ຢາກເວົ້າໃຫ້ FC ເມືອງໄທ ແລະ ຄັນເຫັນທ້າວເປົ້າ ໃຫ້ທ້າວເປົ້າມາແດ່ ລູກນາງມຸກຈັນ ຢູ່ ເພິ່ນຢູ່ໃຫຍ່ ໃຫຍ່ຢູ່ອັດຕະປື ຕອນນີ້ລາວໄປໄທບໍ່? ໄປໄທ ໄປໄທ ຕິດຕໍ່ບໍ່ໄດ້ ຕິດຕໍ່ບໍ່ໄດ້ ອ້າວ ແຕ່ເກົ່າຕິດຕໍ່ໄດ້ບໍ່? ແຕ່ເກົ່າຫັ້ນພໍ່ຫັ້ນຕິດຕໍ່ໄດ້ ດຽວນີ້ຕິດຕໍ່ບໍ່ໄດ້ ບໍ່ເຄີຍໄປໄທ ຖ່າຍໄປນຳໃຜ? ຊ່າງວ່າແທ້. ແມ່ນ ຜູ້ໃດຊວນໄປ? ບໍ່ເຄີຍໄປໄທຈັກເທື່ອ ບໍ່ເຄີຍເຫັນໄທ. ໄປເຮັດງານຫຍັງອັນນັ້ນນະ? ບໍ່ຮູ້ຫຍັງວ່າ ບໍ່ຈັກ ພໍ່ກໍຍັງບໍ່ຮູ້ ເນາະ ຍ່າກໍບໍ່ຮູ້ ເຂົາເປັນຫ່ວງຢູ່ຫັ້ນ. ແຕ່ກີ້ເດີ ກໍຊິໄປຢູ່ອັດຕະປືຫັ້ນ. ຍ່າລະເປັນອັນນັ້ນເນາະ ເປັນທະຫານ ລາວລະຂາຍດິນ. ຂາຍດິນ 2 ຕື້. ໂດຍ. ລູກລາວກໍຫຼາຍ ລາວກໍປັນໃຫ້ລູກກົກ ຜົວຫັ້ນເປັນລູກກົກ ແລ້ວກໍສ່ວນຂອງພໍ່ເພິ່ນ ພໍ່ກັບລູກສອງຄົນຄູ່ມື້ນີ້ ຂາຍ 2 ຕື້ ແລ້ວກໍປັນໃຫ້ລູກຫ້າຫົກຄົນ ຈັກປັນເທົ່າໃດ ເຮົາກໍບໍ່ຮູ້ ເຮົາກໍໄດ້ຂາຍ 2 ຕື້ ກໍປັນກັນ ແລ້ວຜູ້ນີ້ກໍໄປລົງທຶນ ລົງທຶນຢູ່ອັດຕະປື ບ້ານຜົວກໍຢູ່ອັດຕະປື ບ້ານ ໂດຍ ພໍ່ປູ່ຫັ້ນນະ. ໂດຍ. ບັດນີ້ໄປຢູ່ເຮັດແນວໃດ ບັດໂທມາວ່າລູກໄປໄທ. ແລ້ວປັນກັນມູນດິນລັດເນາະ ເພິ່ນຂາຍ 2 ຕື້. ໂດຍ. ຢູ່ຫຼັກ 4 ສີບຸນເຮືອງ ປາກເຊ. ແລ້ວວ່າໃຫ້ເຮົາໄປເອົາ ເຮົາຊິມີເງິນມີຄຳ ເຮົາວ່າ ເຮົາຕິດຕໍ່ບໍ່ໄດ້ ໄປຊິໄປເອົາແນວໃດເນາະ. ແມ່ນ ຢາກໃຫ້ FC ແລະຢູ່ຝັ່ງໄທຫາໃຫ້ ຄັນວ່າເຮົາແບບວ່າ ຄືຢູ່ບ້ານເມືອງເຮົານີ້ຍັງໄຄໄດ້ ເຮົາຈັກອັນນັ້ນນີ້. ແມ່ນ. ອັນນີ້ພັດໄປໄທພັດ ແມ່ນ. ມັນບໍ່ແມ່ນວ່າຊິຮອມບາດນີ້. ແມ່ນ. ໄປຖາມຄົນຊື່ເປົ້າ ມັນພັດຫຼາຍເນາະ. ແມ່ນ. ມັນແມ່ນແຕ່ຄົນດຽວ. ແມ່ນ ເຮົາກໍຍັງບໍ່ເຫັນໜ້າລູກ. ຄັນເຈົ້າຕິດຕໍ່ໄດ້ ໂທຫາກັນຄູ່ມື້ຄືຫຍັງແຫຼະ. ແມ່ນ. ເຈົ້າຢູ່ໃສ ເຮົາໄປຖືກນັ້ນນະ. ຈັກຕາຍຈັກຫຍັງເນາະ. ແຜ່ນດິນໄຫວ ເຮົາກໍຄິດຮອດລູກ. ຄັນເຮົາຊິໄປເລ່ລ່ອນຫາຕາມ ແມ່ນ ຊອຍຕາມຕະຫຼາດ ມັນບໍ່ມີ ບໍ່ເຫັນ. ແມ່ນ. ຄົນເປັນ ຖ້າເຫັນຄລິບແມ່ເວົ້າກໍໃຫ້ລູກໂທມາ ແມ່ກໍເປັນຫ່ວງເນາະ. ຜູ້ໃດຍ່າ ປູ່ຍ່າ ອາ ອາວ ກໍເພິ່ນເປັນຫ່ວງຢູ່ ຫຼານໄປຄືບໍ່ບອກ ເພິ່ນຢູ່ທາງປາກຊອກປາກເຊກໍໄດ້. ມີຮູບບໍ່? ມີບໍ່ຮູບ? ບໍ່. ຫາ ບອກ ຮູບບໍ່ມີ ຢູ່ວ່າໃຫ້ນ້ອງຫັ້ນຫາຮູບມາ ມັນບໍ່ເວົ້ານຳ ໝໍບໍ່ເວົ້ານຳວ່າບໍ່ຢູ່. ໂທໄປມື້ຄືນກໍວ່າບໍ່ຢູ່. ໄປຫຼິ້ນແລ້ວວ່າ. ເຈົ້າຕ້ອງເອົາຮູບໄດ້ປະກາດຫາຈັ່ງເຫັນ. ແມ່ນ ບໍ່ໄດ້ຮູບເພິ່ນຫັ້ນແຫຼະ. ເຮົາກໍບໍ່ເຫັນເນາະ ບໍ່ເຫັນ. ເຈົ້າໂທຖາມທາງຜົວເຈົ້າ ຜົວເກົ່າເຈົ້ານະ ໃຫ້ລາວສົ່ງມາທາງເຟສທາງຫຍັງ. ແລ້ວລູກຜູ້ນີ້ກໍໄດ້ເວົ້າສອງຄຳຄວາມໄປແຫຼະ. ມີນາມສະກຸນບໍ່? ບໍ່ຮູ້. ບໍ່ຮູ້ອີກ. ບໍ່ຮູ້. ມີແຕ່ນາມສະກຸນເຮົານີ້ແຫຼະ. ເຂົາກໍບໍ່ໄດ້ເຄີຍມາສະຫວັນຈັກເທື່ອແຕ່ເກີດ. ໃຫຍ່ແຕ່ຢູ່ອັດຕະປືກັບປາກເຊ. ໂດຍ. ຕິດຕໍ່ບໍ່ໄດ້ເນາະ. ຕິດຕໍ່ບໍ່ໄດ້ ວ່າຊິຈັກມື້ໃດແຫຼະຊິໄປເອົາ ຢາກໄປເອົາຢູ່ ແຕ່ມັນບໍ່ມີເງິນ. ນີ້ແຫຼະ. ໂອ້ຍ ໃຊ້ງົບຫຼາຍເດ້. ແມ່ນ ໄປໄທ ມັນໄກເນາະ ອັດຕະປື ລາວບໍ່ເຄີຍເຫັນອັດຕະປື ເຮົາກໍໄດ້. ໂດຍ. ເຄີຍເຫັນອັດຕະປືຈັກເທື່ອ. ຝາກ FC ເພິ່ນນີ້ແຫຼະ ເພິ່ນຫາຊ່ອຍນີ້. ແມ່ນ ຝາກ FC ແຫຼະ. ມີແຕ່ເຈົ້າ ແມ່ນ ມີແຕ່ເຈົ້າເອົາຮູບລູກເຈົ້າມາ. ບໍ່ໄດ້ຫຍັງວະ. ໃຫ້ຜົວເຈົ້າສົ່ງມາຮູບ ແລ້ວກະ ແມ່ນ ຖ່າຍລົງໃນນີ້ ແລ້ວກະບາງທີ FC ເພິ່ນເຫັນ ແລ້ວກະເພິ່ນອາດຊິຕິດຕໍ່ມາຫາກໍມີ. ແລະຫ້ອງເຖົ້າແກ່ເຊົ່າໃຫ້ກໍໄດ້. ນີ້ແຫຼະ ຫ້ອງ ກວ້າງຂວາງເນາະ. ກວ້າງຫັ້ນແຫຼະ ສະດວກສະບາຍພີ່ນ້ອງເອີຍ. ແມ່ນ. ອັນນີ້ຄົນໂຮງງານດຽວກັນເບິດບໍ່ນີ້? ແມ່ນ. ແມ່ນ ຫ້ອງນັ້ນ ຫໍນັ້ນກໍແມ່ນ. ແລະສຸດທ້າຍບໍ່ເທ່ແລ້ວນີ້ ບໍ່ເທ່ຊິຊື້ເອົາເທົ່າໃດ? ບໍ່ເທ່ມີເງິນຢູ່ບໍ່? ບໍ່ມີເງິນແລ້ວເນາະ. ແມ່ນ. ເກັບໄວ້ໃຊ້ຫັ້ນແຫຼະ ຂາຍມາເຮັດຫຍັງ? ແມ່ນແຫຼະ. ເພື່ອເພິ່ນຊິຊື້ໃຫ້ກໍແມ່ນງ່າຍໄດ໋ນີ້ ເພື່ອເຮົາຊິຫາໄດ້ກໍແມ່ນງ່າຍ. ແມ່ນ ເວົ້າຊື່ໆ ວ່າ FC ວ່າເຮົາຂາຍເນາະ. ບໍ່ຂາຍ ເກັບເງຍ FC ວ່າສາວມົກຂາຍ ເບິ່ງເອົາ. ໂດຍ. ເຫັນນຳກັນນີ້. ອັນນີ້ກໍຂອງແມ່ສອນຊື້ ຂອງແມ່ສອນ ອັນນີ້ກໍຂອງແມ່ສອນ ຕຽງກໍຂອງແມ່ສອນ ຢູ່ພຸ້ນໝົດ. ໝໍ້ນອກໝໍ້ໜຶ້ງນີ້ກໍຂອງແມ່ສອນ. ໂດຍ. ຢູ່ຕ່າງປະເທດ. ຄືອັນລຸງຄຳປານນັ້ນຢູ່ໄກບໍ່ເຈົ້ານີ້? ເອົາບ່ອນເຮົາຊິພານ້ອງໄປນີ້ເບິ່ງ. ບ່ອນນີ້ບໍ່? ແມ່ນ. ເຈົ້າຊິປຸກໃຫ້ເຈົ້າຢູ່ນະ ອັນລູກເຈົ້າຢູ່ນະ. ແມ່ນ. ລາວຢູ່ຫັ້ນລະວັນນີ້. ຢູ່ຫັ້ນ. ເປັນຈັ່ງໃດ ອັນຄຸຍກັນລະບໍ່? ຖືກກັບລາວແຫຼະ? ບໍ່ເຄີຍເວົ້ານຳລາວ. ເອົ້າ. ບໍ່ເຄີຍເວົ້າ. ເຄີຍບໍ່? ເວີຍ ຕົກຕຽງມື້ນະເມົາເຫຼົ້າ. ໜ້າຂວ້ຳລົງ ຖືກເລກ 5,000. ລາວນະ? ແມ່ນ. ຖືກເລກ 5,000 ຈົນໝໍໄນໄປເອົາ ງັດປະຕູເຂົ້າໄປເອົາມື້ນະ. ໃຜເຫັນນະ? ອ້າວ ຈົນແຈ້ງ. ເຂົາໄປງັດເອົາປະຕູ ມັນງັດປະຕູເຂົ້າໄປເອົາ. ຄືວ່າເຫັນໃນຄລິບວ່າ ສາວມຸກຈັນລາວຮູ້ມາໃສວ່າຂ້ອຍຕົກຕຽງວະ? ເຂົາກໍຂີ່ລົດລົງໄປຫາຕຸນ ຈະໄປເບິ່ງ. ແມ່ນ ເຂົາເວົ້າວ່າແຕ່ປານຕົກຕຽງ. ເຮົາກໍຂີ່ລົງໄປນະຫະ. ເຮົາກໍໄປເບິ່ງ ໄປເບິ່ງກໍແມ່ນອີ່ຫຼີ ເຂົາງັດເອົາ. ວ່າຖືກເລກ 5,000 ເລີຍຊື້ເບຍມາກິນ. ບັດຜູ້ໄປຂັບລົດໄປສົ່ງຢູ່ດົງຄຳຫຼວງ ໄປເອົາຢູ່ດົງຄຳຫຼວງ ແລ້ວກິນນຳກັນຫັ້ນແຫຼະ. ເຮົາໄດ້ຍິນລາວເວົ້າວ່າ ຢາກຮູ້ວ່າເຈົ້າເປັນຫຍັງຄືຕ້ອງມາວຽນວົນໃກ້ລາວນະວະ. ອ້າວ ເຂົາວ່າຕົກຕຽງກໍຢາກໄປເບິ່ງເນາະ. ບໍ່ ຄວາມໝາຍຄືວ່າເຈົ້າມາຢູ່ສະຫວັນນີ້ນະ ແຕ່ກີ້ແບບວ່າ ຄືວ່າຍ້າຍໄປດົງຄຳຫຼວງແລ້ວ ເປັນຫຍັງຄືວ່າຢາກວຽນມາໃກ້ມາຫຍັງລາວຊີ້ ລາວວ່າຊີ້ນະ. ວົນວຽນໄປຫາລາວໄປຊັ້ນ ໄປແຕ່ເຮົາ ເຮົາເມື່ອຍຊິໄປຫາລາວ. ບໍ່ ລາວວ່າຢາກຝາກຄົນມາຖາມລາວ ເຮົາເຫັນລາວເວົ້າໃນຄລິບ ຄລິບນະວ່າ ມຸກຈັນມັນເປັນຫຍັງວະ ຂ້ອຍມາຢູ່ພີ້ກໍຍັງຕາມມາ ລາວວ່າຊີ້ນະ. ຕາມມາອີກ ເຈົ້າກໍໄປເລື່ອງຂອງຂ້ອຍແລ້ວ ຂ້ອຍເຫັນໝູ່ເວົ້າ ຂ້ອຍກໍໄປເນາະ ໄປເບິ່ງ ເບິ່ງມັນໂຕຈິງແລ້ວ ແລ້ວໂຕຈິງອີ່ຫຼີ. ແມ່ນແຫຼະ. ຈະເຫັນເຕັມຕາບໍ່? ເຫັນເຕັມຕາເລີຍ ໝູກເຕະໆຢູ່ໃຫ້ກໍກົບຊິໂດດ. ກໍເຫັນນັ້ນແຫຼະ. ເຈົ້າກໍທັນເຫດການເນາະ. ໂອ້ຍ ເພິ່ນຮ້ອງແຕ່ທ່ຽງຄືນ ເພິ່ນຊິໄປຍ່ຽວ. ເອົາແມ່ໂທ ຊິຕາຍແລ້ວ. ບຸນແລ້ວນີ້ ໜ້າເພິ່ນໝົດອັນນີ້. ນອນແມ່ ຕົກຕຽງ ຕຽງກໍສູງເຕີບເນາະ ແຕ່ຊ່ຳນີ້ແຫຼະຕຽງ. ຕຽງອັນບ່ອນຊື້ແດ່ເນາະ. ແມ່ສອນຊື້ມາແຕ່ດົງຄຳຫຼວງນະ. ເອົາໃຫ້ເພິ່ນ ເພິ່ນຢາກໄດ້ຂອງເພິ່ນ ເອົາໃຫ້. ບໍ່ແມ່ນເຮົາຊິໂລພາ. ເອົາໃຫ້ ລາວຍັງວ່າເຮົານີ້ເອົາລາວນີ້ໄປຂາຍກິນ. ບ້າ ແຕ່ບໍ່ມີລາວ ໃຜມາຊື້ໃຫ້ເຮົາກິນ. ວ່າເຮົານີ້ເອົາໂຕເພິ່ນໄປປະກັນ. ໂອ້ຍ ເວົ້າບໍ່ຖືກແລ້ວ. ໂດຍ. ເວົ້າບໍ່ຖືກ. ອັນນີ້ກໍບອກໃຫ້ພໍ່ກິ່ງໄປຫາ ຢ້ານມີເລື່ອງ. ຢ່າໄປເດີພໍ່ເດີ ລາວກໍບໍ່ໄປ ລາວບໍ່ໄດ້ໄປໃກ້ເດ. ຜູ້ລາວຊ່ອຍເຫຼືອຫັ້ນແຫຼະ ອີ່ແມ່ ໂດຍ ລາວກໍບໍ່ໄດ້ຊ່ອຍເດ. ອັນແລກຢາກໄດ້ໃບຕະດອກຕະລິນຫັ້ນແຫຼະ ຊື້ໃຫ້. ໂດຍ. ເນາະ ມັນເປັນຊື່ເຮົາ ຊື້ໃຫ້ເຮົາວ່າມາ ອັນປະທານບຸນທານຫຍັງ ເຮົາກໍຢາກໄດ້ເດ້ ເປັນໃບຕະດອກຕະລິນເຮົາເນາະ. ແຕ່ຕະກີ້ເນາະ ຕອນບ່າວພອນກໍຊິໄດ້ດິນ ລາວຊິປຸກໃຫ້ຫັ້ນ FC ບອກໄດ້ວ່າ ເອົ້າ ຄືວ່າຜູ້ໃຫຍ່ໃຈດີຊື້ດິນໃຫ້ລາວ ໄປເບິ່ງເບິ່ງບ່າວພອນ. ບ່າວພອນກໍມາ ບໍ່ແມ່ນຊິອັນຄົນໃຈດີຂີ້ຕົວະເດີ ລາວວ່າ ບໍ່ໄດ້ຂີ້ເຕາະຂີ້ຕົວະຂີ້ຕົບ ກໍຊື້ໃຫ້ອີ່ຫຼີ. ອີ່ແມ່ລາວເວົ້າ ຢູ່ໃນອັນຊ່ອງບ່າວພອນນະ. ແຕ່ບ່າວພອນມາແລ້ວກະ ພໍດີລາວໃຫ້ບ່າວພອນເຮັດຕູບໃຫ້ຫັ້ນເດ. ໂດຍ. ວ່າເຮັດຕູບມາເດ ໃຫ້ເຮົາເລີຍເວົ້າວ່າ ພໍ່ປານເອີຍ ເຈົ້າຊິໄປຢູ່ນຳເຮົາບໍ່? ໄປກໍໄປ ລາວກໍວ່າ ເຮົາກໍວ່າ ພໍ່ປານກໍຊິໄປຢູ່ນຳໃດ ພໍ່ແມ່ເຮົາຈັ່ງໄປ ວ່າເຮົານີ້ເອົາໄປຂາຍປະກັນໂຕເພິ່ນແລະກິນເບິ່ງ ເຮົາເວົ້າໃນນັ້ນກໍເບິ່ງວ່າ ຖ້າເຮົາຍັງຮ້າຍ ບັດນີ້ເຮົາລ້ຽງໝາກົບ ໝາກົບເຈົ້າຂອງຫັ້ນເດ. ບັດນີ້ກໍມາເວົ້າເຮົາແມ່ນຂາຍໝົດ ມັນຂາຍກິນໝົດນີ້ນະ ເບິ່ງນີ້ບໍ່ເທ່. ໂດຍ. ເຮົາຂາຍກິນບັດນີ້. ໂດຍ. ນີ້ຊິຂາຍບໍ່ເທ່ນີ້ແຫຼະ ຊື້ໄປໄປແຈກເຈົ້າກໍໄດ້. ອັນນີ້ຂອງມັນ ເຈົ້າກໍເບິ່ງເນາະໃນຄລິບເນາະ. ເບິ່ງ ເບິ່ງຢູ່ ຂອງນ້ອງແມ່ນເຮົາເບິ່ງຢູ່. ຄືວ່າຊິແຈ້ງຈັບເຈົ້າຫວາ? ແຈ້ງຈັບ ຈິງຜູ້ທີ່ນະ ເວົ້ານຳເຮົາໜ້ອຍໜຶ່ງ ເວົ້ານຳເຮົາໜ້ອຍໜຶ່ງ. ສະເພາະ FC ບໍ່ອັນນັ້ນແຫຼະວ່າ ບໍ່ຄອມເມັນອີ່ສັງຫັ້ນແຫຼະວ່າ ສະເພາະເພິ່ນບໍ່ຊ່ອຍເຮົາວ່າ. ໂດຍ. ໃຫ້ມັນອັນນັ້ນແດ່ເຮົາວ່າ ແບບຄືອັນບ່າວອັນເທ່ນີ້ແມ່ເຮົາວ່າ. ໂດຍ. ເຮົາວ່າ ອັນນີ້ເວົ້ານຳຜູ້ໜຶ່ງແນວໜຶ່ງ ເວົ້ານຳນາຍປານແນວໜຶ່ງ ໄປເວົ້າເຮົາແນວໜຶ່ງ ເຮົາວ່າ. ໂດຍ. ໃຫ້ມັນຕົງໆກັນແດ່ແມ່ ເຮົາວ່າ ມັນຊິເວົ້ານຳຜູ້ນີ້ໄປ ຜູ້ນີ້ຖືກ ຜູ້ນັ້ນບໍ່ຖືກ ເຮົາວ່າ. ໂດຍ. ໂອ້ຍ ມັນນົກສອງຫົວອັນນີ້ເຮົາ ເຈົ້າຊິເລີຍຕິ. ນົກສອງຫົວເຮົາວ່າ. ມັນບໍ່ໄດ້ແມ່ນມາຖ່າຍຄລິບດອກ ນົກສອງຫົວນີ້ເຮົາວ່າ. ໂດຍ. ບັດນີ້ເຮົາເອົາເບີໃຫ້ບ່າວບອຍລາວໂທມາຫາເຈົ້າບໍ່? ແມ່ນ. ວ່າພໍ່ຜົວເຮົາເດ້ ບໍ່ແມ່ນເຈົ້າໜ້າທີ່ດອກ. ຜົວເຮົານີ້ແຫຼະ. ໂທມາບອກວ່າ ອັນໃຫ້ຕາມຫາລູກ ບໍ່ເຫັນລູກຫຍັງເລີຍເນາະ. ແມ່ນ. ບ່າວບອຍກໍຂໍເບີເຈົ້າເດ້. ວ່າໄດ້ແລ້ວ. ໂດຍ. ເວົ້າໃຫ້ເຮົາວ່າໃຜແສງສອກແສງສີ ເຮົາໂທດ່າເພິ່ນເດ້. ຢ່າເວົ້າແນວນີ້ບໍ່ຈັກເທື່ອ. ໂອ້ ມັນເປັນບ້າແດ່. ໂທຫາເມຍຂ້ອຍໃຫ້ແດ່ ຢາກໃຫ້ມາເອົາລູກ ກໍເວົ້າດີໆ ເຮົາວ່າ. ເຮົາໂທຫາເພິ່ນເດ້. ຢ່າໂທມາໄດ້ ເຮົາວ່າ ບລັອກເບີເດ້. ໂທມາຂາຍໜ້າກັນເມົາເດ້ເນາະ. ແມ່ນ ບລັອກເບີເລີຍ. ບລັອກແລ້ວໂທບໍ່ໄດ້ດອກ. ໂດຍ. ບລັອກເບີແລ້ວ. ມີແຕ່ວ່າຢາກເງິນອອກນີ້ແຫຼະ ຢາກໄປຫາເອົາລູກນີ້. ເຮົາກໍຢາກໄປຫາເພິ່ນຢູ່. ໂດຍ. ເຮົາກໍນີ້ແຫຼະ ຢາກໄປ ແຕ່ເພິ່ນບໍ່ມີເງິນນີ້ແຫຼະ. ໂດຍ. ໄປຢູ່ ແບບຄືແບບນີ້ແຫຼະນີ້ ເຮົາບໍ່ໄດ້ຂາຍ ກໍວ່າເຮົາຂາຍ ຊິຂາຍໄປເຮັດຫຍັງ ເພື່ອຊິໄດ້ແມ່ນບໍ່? ໂດຍ. ອັນນີ້ບໍ່ແມ່ນຊິຖືກໆ ອັນນີ້ນີ້ຂອງບ່າວພອນເບິດ ຈັກແມ່ນໃຜຊື້ ອັນນີ້ບໍ່ຮູ້. ໂດຍ. ຂອງບ່າວພອນ. ແລະ ແນວໃດກໍສູ້ໆ ຂໍໃຫ້ເຈີໄວ ໆ. ແມ່ນ. ລູກກໍ ແມ່ນ. ກໍຊິປະມານນີ້ແຫຼະເນາະ. ໂດຍ. ເຮົາກໍຄ່ຳແລ້ວ ດຽວມື້ໜ້າຈັ່ງໄປ ອັນ ໂດຍ ໝ່ອງເຈົ້າຊິປຸກຕູບມື້ເຈົ້ານະ. ແມ່ນ. ເພາະວ່າມັນຄ່ຳ ຫາມື້ໂອກາດມັນເໝາະກ່ອນ. ສະບາຍດີ. ໂດຍ ສະບາຍດີ.